ເຮໂລ ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ລາວຢູ່ຕ່າງປະເທດ ບ່າວວົງກະຂໍສະບາຍດີພີ່ນ້ອງ. ມາພໍ້ກັນອີກແລ້ວກັບບ່າວວົງ ມື້ນີ້ປ່ຽນບັນຍາກາດພີ່ນ້ອງ ມາຊົມໄຮ່ຊົມນາ ແຫ້ງ ແຫ້ງຄືບ່າວວົງເວົ້າອີ່ຫຼີພີ່ນ້ອງ ບໍ່ມີຝົນຈັກດີ້. ສັງເກດເບິ່ງທ້ອງຟ້າເດີພີ່ນ້ອງ ບໍ່ມີກ້ອນເມກຝົນມາຈັກກ້ອນເລີຍ. ໂອ້ຍ ໄປຕົກທາງໃດນໍ ໃຫ້ມາຕົກທາງບ້ານບ່າວວົງແດ່ເດີ. ກະຄືເຫັນພີ່ນ້ອງ ແຫ້ງ ຫຼາຍຄົນກໍວ່າທ່າວັງທອງຝົນຕົກດີ ເພາະມີພູເຂົາ ເພາະມີປ່າໄມ້ຫຼາຍ. ນັ້ນ ຄືກັນພີ່ນ້ອງ ບໍ່ມີຝົນ ຝົນໄປຕົກຢູ່ໃນເມືອງ. ຢາກຄືອັນຮູບນີ້ເນາະ ວ່າຊາວນາຕ້ອງການນ້ຳ ບໍ່ຕົກ ໄປຕົກຢູ່ໃນເມືອງຜູ້ທີ່ເຂົາບໍ່ໄດ້ເຮັດນາ. ໂອ້ ເຈົ້າກໍແມ່ນເຮັດກັນໂພດ ຝົນເອີຍ ເທວະດາຟ້າແຖນ. ອັນນີ້ກໍເປັນນາຂອງນ້າບ່າວບ່າວວົງພີ່ນ້ອງ. ນານ້າບ່າວກໍຄືນ້ອງຊາຍຂອງແມ່ບ່າວວົງເອງ. ນີ້ ອັນນີ້ຈະແມ່ນນາເພິ່ນ ນັ້ນຈະເປັນຖຽງບ່າວວົງ. ພຸ້ນ ຢູ່ໄກໆພຸ້ນ. ແດດພີ່ນ້ອງ ເຊົ້ານີ້ຈົນດີໃຈເດ້ ເພາະວ່າໝອກຝົນ ຫຼືວ່າເມກຝົນນະ ມາຄຸມເຕັມທີ່ ຫາກບໍ່ຕົກຄືເກົ່າ. ໂອ້ ກະໜັກໃຈແທນຊາວນາເນາະພີ່ນ້ອງ ນ້ຳຈັກເມັດກໍບໍ່ມີ ບໍ່ຂັງເລີຍ. ສະບາຍດີເດີພີ່ນ້ອງ ມາເຜົາກ້າເດ້ມື້ນີ້ ເພາະວ່າພໍ່ເພິ່ນເຂົ້າເມືອບ້ານແລ້ວ ເພິ່ນຊິເມືອຂຶ້ນເຄື່ອງ ກໍເລີຍໃຫ້ບ່າວວົງມາເຜົາກ້າແທນ. ແຕ່ວ່າຕາກ້າເພິ່ນກໍເຮັດສວນ ບໍ່ແມ່ນສວນ ຮົ້ວ. ໂອ້ ແສງສະທ້ອນພີ່ນ້ອງ ເພິ່ນເຮັດຮົ້ວໄວ້ແລ້ວ. ງົວກໍຈະບໍ່ເຂົ້າດອກ ແຕ່ວ່າເຮົາກໍມາເຝົ້າ ເພື່ອຢ້ານມັນງົວເຂົ້າເດ້. ງົວກໍຂີ້ດື້ເດ້ ບາງໂຕກໍດື້ ຮົ້ວສວນກໍບໍ່ໄດ້ສົນ ກໍໝຸ່ນເຂົ້າເລີຍ. ແຕ່ເກົ່າກໍມ່ວນເດ້ພີ່ນ້ອງ ມານອນເຝົ້າກ້າ. ອັນນີ້ຈະເປັນໜອງບ່າວວົງເອງ ພໍໄດ້ເກັບນ້ຳໄວ້ຫວ່ານກ້າ ດຳນາ ກໍອາໄສໜອງນີ້ແຫຼະພີ່ນ້ອງ. ແຕ່ວ່າກໍແຫ້ງແລ້ວ ນ້ຳຍັງບໍ່ຫຼາຍ. ໂອ້ ກ້າກະຫ່າງແທ້ພີ່ນ້ອງ. ໂອ້ຍ ບໍ່ວ່າທົ່ງໃດ ຊົງລະຫວກຫຼາຍເນາະພີ່ນ້ອງ ຊົງຊິມີລະຫວກຫຼາຍຢູ່. ອັນນີ້ງົວບ່າວວົງແມ່ນບໍ່ນໍ? ບໍ່ຈື່ງົວເຈົ້າຂອງເດ້ພີ່ນ້ອງ. ດຽວບ່າວວົງຊິຖ່າຍກ້ອງຫຼັງໃຫ້ເບິ່ງກ້າພີ່ນ້ອງ. ແທມ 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 ໂອ້ຍ ໂອ້ຍ ລະຊິໄປຫຼົກຈັ່ງໃດພີ່ນ້ອງແບບນີ້. ໂອ້ຍ ບໍ່ຢາກຄິດສະພາບມື ຊົງຊິ ພ່ອງ ຫຼືວ່າໂພງ ເພາະວ່າຫຼົກກ້າຫ່າງນີ້ຫຼົກຍາກພີ່ນ້ອງ ເພື່ອຊິໄດ້ມັດໜຶ່ງກໍ ປົກກະຕິກ້າໄຮ່ນີ້ນະ ໂອ້ຍ ຈະແມ່ນງາມເດ້ພີ່ນ້ອງ ທີ່ຫຼົກມ່ວນພ້ອມ. ອັນນີ້ຄືເປັນຈັ່ງຊີ້ເນາະ ເປັນຕາຊິພໍໜ້າຢູ່ບໍ່ກ້ານີ້ເນາະພີ່ນ້ອງ. ໂອ້ຍ ເຫັນແລ້ວກໍໜັກໃຈແທນ ຜູ້ຊິຫຼົກກໍຄືບ່າວວົງກັບແມ່. ບໍ່ແນ່ອາດຈະມີນ້ອງໃພ້ມາຫຼົກຊ່ອຍ ເພາະວ່າເພິ່ນຊິມາເຮັດນານຳ. ແຕ້ວ ແຕ້ວ ແຕ້ວ. ອັນນີ້ກໍເປັນໜອງ ໜອງອັນສະບ່າວວົງເອງ ໄວ້ສຳລັບເກັບນ້ຳ ເພາະວ່າຊິໄວ້ຫວ່ານເຂົ້າ ຫວ່ານກ້າ ຫຼືວ່າດຳນາ ເຮົາກໍອາໄສນ້ຳຢູ່ໜອງນີ້ແຫຼະພີ່ນ້ອງ ໄປດູດຂຶ້ນແລ້ວກໍຫວ່ານດຳ. ປົກກະຕິຍາມນີ້ເພິ່ນຊິເຕັມແລ້ວເດ້ ແຕ່ວ່າຕົກມາປີນີ້ ກໍຄືພີ່ນ້ອງເຫັນນັ້ນລະ. ເຮີ້ຍ ຈັກຊິເຮັດຈັ່ງໃດເນາະພີ່ນ້ອງ ຝົນບໍ່ຕົກ ຕົກແຕ່ແຖວບ້ານ ແຖວປາກຊ່ອງກໍຕົກພີ່ນ້ອງ ບ້ານເຈ້ອາມາລາກໍຕົກ ບ້ານເຈ້ພອນລາກໍຕົກໜັກຄືກັນ. ມີແຕ່ບ້ານບ່າວວົງ ທ່າວັງທອງ ແຂວງສະຫວັນນະເຂດ ເບິ່ງພີ່ນ້ອງ ທ້ອງຟ້າ ສົມຊື່ວ່າທ້ອງຟ້າອີ່ຫຼີພີ່ນ້ອງ ບໍ່ມີເມກປົນເລີຍ. ອັນນັ້ນຈະເປັນຄອກງົວເດີພີ່ນ້ອງ ຄອກງົວ ແຕ່ບໍ່ຮູ້ວ່າງົວບ່າວວົງໄປທາງໃດ. ເລີ່ມ ງົວກໍບໍ່ຫຼາຍເດ້ 10 ກວ່າໂຕ. ມັນຈະເປັນເຕົາ ເຕົາທີ່ເພິ່ນຈູດຖ່ານນີ້ພີ່ນ້ອງ. ບ້ານບ່າວວົງເອີ້ນວ່າເຕົາຜີ ເພາະວ່າຝັງລົງດິນຈະຄືສົບ ເອີ້ນວ່າເຕົາຜີພີ່ນ້ອງ. ແລ້ວກໍຊິມີອີກເຕົາແບບໜຶ່ງກໍຄືເຕົາ ບໍ່ຮູ້ວ່າເພິ່ນເອີ້ນວ່າເຕົາຫຍັງ ເຕົາທີ່ເພິ່ນປັ້ນເປັນໂພນເດ້ພີ່ນ້ອງ. ເອົ້າ ກະປອມເດ້ນີ້ ເອົ້າ ຢູຮູ ເຮ ເຮີ້ຍ ເອົ້າ ບໍ່ໄປເດ້. ລໍຖ້າອີກ ຝົນຕົກກໍໜ້າຈະໄດ້ມາໄຖຮູດນາແລ້ວ. ນີ້ ນາບໍ່ຫຼາຍພີ່ນ້ອງ ໄຖ 2 ວັນກໍແລ້ວ ຖ້າຫຼາຍຄົນ ຖ້າຄົນດຽວກໍ 3-4 ວັນພຸ້ນເດ້. ໄຖນານີ້ກໍເມື່ອຍພໍສົມຄວນ ເຖິງເຈົ້າຊິເກັ່ງສ່ຳໃດ ແຕ່ຄັນເຈົ້າບໍ່ອົດ ເຈົ້າກໍບໍ່ໄຫວ. ບ່າວວົງນີ້ສອງໄຮ່ກໍຖືວ່າເກັ່ງແລ້ວເດ້. ສອງໄຮ່ ໝາຍເຖິງເຮົາໄຖບາດດຽວໄດ້ສອງໄຮ່ຈຶ່ງພັກເບກພີ່ນ້ອງ ພັກເບກ ສອງໄຮ່ ພັກເບກ ສອງໄຮ່ ພັກເບກ. ບໍ່ແມ່ນວ່າໄຖເບິດມື້ໄດ້ສອງໄຮ່ເດ້. ຈັກໜ່ອຍພີ່ນ້ອງຊິເຂົ້າໃຈຜິດວ່າ ອ້າວ ບ່າວວົງຄືອ່ອນແອແທ້ ໄຖໄຮ່ນາໄດ້ສອງໄຮ່ແລ້ວກໍເຊົາ. ບໍ່ແມ່ນຈັ່ງຊັ້ນພີ່ນ້ອງ ກໍຄືເຮົາໄຖສອງໄຮ່ຈຶ່ງພັກເບກ ບາງຄົນກໍສາມໄຮ່ ບາງຄົນກໍສີ່ໄຮ່ຈຶ່ງພັກເທື່ອໜຶ່ງ. ຄັນມີສາມສີ່ຄົນກໍແລ້ວໄວພີ່ນ້ອງ ຊ່ອຍກັນ ຊ່ອຍກັນເຮັດ ຊ່ອຍກັນໄຖ. ຈິຫຼໍກໍຄືບໍ່ຄ່ອຍເຫັນໄຂວ່ລະ. ຈັກເຈົ້າຊິຕົກມື້ໃດຝົນກໍໄດ້. ພໍ້ກັນອີກແລ້ວ ສະບາຍດີເຮີ້ຍ ສະບາຍດີເຮີ້ຍ ສະບາຍດີ. ເອົາ ມາ ໂອ້ ນອນລົງໂລດ. ເອົາ ໂຕຄືເປັນອັນຂີ້ເຫື່ອນເຮີ້ຍ. ຜູ້ໃດຢາກເຫັນແມ່ບ່າວວົງເດີພີ່ນ້ອງ ພຸ້ນ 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 ໃສ່ຝຸ່ນ ໃສ່ຝຸ່ນຕົ້ນຫອມຢູ່. ສູ້ໆ ສູ້ໆ ແດດກໍບໍ່ໄດ້ຢູ່ເດີພີ່ນ້ອງເອີຍ. ສ່ວນພໍ່ບ່າວວົງກໍໄປຂຶ້ນເຄື່ອງ ເພິ່ນຊິເອົາໄປຂາຍ ກະຄືເກົ່າ ຕາມປົກກະຕິທີ່ເພິ່ນເຄີຍເຮັດພີ່ນ້ອງ. ພໍໄດ້ຊື້ປຸ໋ຍຊື້ຫຍັງ ແຕ່ວ່າບ່າວວົງກໍຊິຊ່ອຍເພິ່ນຢູ່ຈັກສອບຈັກໃດ ເລື່ອງປຸ໋ຍກໍຊ່ອຍເພິ່ນຢູ່ ກະອີ່ຕົນເພິ່ນ. ເຮົາກໍມີບໍ່ຫຼາຍ ແຕ່ກໍຊ່ອຍຕາມທີ່ມີເນາະພີ່ນ້ອງ. ຕອນນີ້ກໍຊິເຂົ້າ 4 ໂມງ ກໍຍັງແດດແຮງເດ້ພີ່ນ້ອງ. ມີພີ່ນ້ອງຄົນໃດເຄີຍກິນຢູ່ບໍ່ນໍ ໝາກໄມ້ປ່າ ມີລົດຊາດປ່ຽວສົ້ມ ນັ້ນກໍຄືໝາກເມົາ. ລົດຊາດເພິ່ນຊິອອກສົ້ມໆ ປ່ຽວໆ ພີ່ນ້ອງ. ເອົາໄປຕຳ ຕຳໃສ່ກະປູນ້ອຍກໍແຊບເດ້. ໂອ້ ປີນີ້ດົກຢູ່ເດ້. ໂອ້ ນີ້ພີ່ນ້ອງ ດຽວບ່າວວົງຊິມາລອງຊິມ ແຕ່ວ່າເພິ່ນກໍຍັງນ້ອຍຢູ່ ບໍ່ທັນໃຫຍ່ຄັກ ຖ້າອີກຈັກ 2-3 ທິດ. ໂອ້ຍ ສົ້ມເດ້ພີ່ນ້ອງ ບໍ່ທັນກິນກະສົ້ມ ສົ້ມຖ້າແລ້ວ. ຄວາມສົ້ມບໍ່ຢາກໃຫ້ວ່າ. ແຖວນີ້ຈະເປັນປ່າເຫັດປວກເດ້ພີ່ນ້ອງ ຄັນຝົນຕົກນີ້ອອກແນ່ນອນ. ເສຍດາຍຝົນກໍບໍ່ຕົກ. ຄວາຍຈິຫຼໍກໍຫຼາຍຢູ່. ດຽວຖ້າແດດອ່ອນກ່ອນຈັ່ງຊິມາຂຸດຈິຫຼໍເມືອກິນແລງ. ຫາເລາະແຖວປ່າກໍໄດ້ພີ່ນ້ອງ ກວາຍຈິລໍ. ແຖວໄຮ່ນາເພິ່ນໂຕນ້ອຍເດ້ ຄັນແຖວປ່າແຖວຮົ່ມເພິ່ນໂຕຈະໃຫຍ່ແດ່. ເບິ່ງແດດ ແສງແດດສຸດແສງຕາ ໂອ້ຍ. ເອົ້າ ຜັກກະແຍງນ້ອຍແມ່ນບໍ່? ບໍ່ແມ່ນພີ່ນ້ອງ ຄິດວ່າຜັກຂະແຍງ ບໍ່ທັນປົງຕິ ເພາະວ່າຍັງແດດຢູ່. ນີ້ພີ່ນ້ອງ ຜັກກະແຍງນ້ອຍ. ເອົາ ກ້ອງບໍ່ໂຟກັສ. ນີ້ພີ່ນ້ອງ ຜັກກະແຍງນ້ອຍ ໄປໄວ້ໃສ່ແກງໜໍ່ໄມ້ ນີ້. ແຕ່ວ່າບໍ່ຫຼາຍເດ້ ນ້ຳບໍ່ຂັງ ດິນບໍ່ປຽກ. ພໍແລ້ວພີ່ນ້ອງ. ໂອ້ ນີ້ຜັກກະແຍງນ້ອຍປົງແລ້ວເດ້ ນີ້. ຫອມເດ້ ເພິ່ນຈະຫອມ ຫອມແບບຫອມສົດຊື່ນ. ບາງຄົນບໍ່ມັກກໍວ່າຂິວ. ເອົາໄປແກງໃສ່ໜໍ່ໄມ້ພີ່ນ້ອງ. ນີ້ຄືຜັກຂະແຍງນ້ອຍ ນີ້. ອັນນີ້ກໍແມ່ນເດ້ພີ່ນ້ອງ ແຕ່ວ່າເພິ່ນບໍ່ທັນໄດ້ໃຫຍ່. ນີ້ແມ່ນເບິດເດ້ ນີ້ ເອົາໄປແກງ ຫຼືວ່າເອົາໄປໝົກໃສ່ໜໍ່ໄມ້ ໃສ່ຕົ້ມປາກະ ໂອ້ ສຸດຍອດ. ເພາະວ່າຜັກກະແຍງ ຄັນເພິ່ນຍັງນ້ອຍ ເພິ່ນຊິຫອມແບບຫອມ ຫອມກວ່າຕອນເພິ່ນໃຫຍ່ອີກເດ້ ຫອມແບບຫອມແຊບ. ກ້ອງກໍບໍ່ໂຟກັສອີ່ຫຍັງ ຫອມ ໂອ້ ຫອມນັ້ນລະ. ນີ້ແມ່ນເບິດຜັກກະແຍງ ຫຼາຍຢູ່ເດ້. ດຽວມື້ໜ້າແກງໜໍ່ໄມ້ ມາເກັບຜັກກະແຍງມາແກງໃສ່ໜໍ່ໄມ້. ໜໍ່ໄມ້ຫັ້ນແກງຢູ່ນາເພິ່ນແຊບເດ້ ກິນຢູ່ຖຽງໄຮ່ຖຽງນາ. ໂອ້ ຜັກຂະແຍງ ເຫັນແລ້ວກໍນຶກຄິດຮອດອະດີດພີ່ນ້ອງ ເພາະວ່າເຄີຍມານອນເຝົ້າກ້າຢູ່ຖຽງນາ ແຕ່ຄາວຍັງນ້ອຍໆ ແຕ່ຄາວບໍ່ທັນໄດ້ໄປຮຽນເສົາອາທິດ ເພາະວ່າໂຮງຮຽນຢູ່ລາວເພິ່ນຈະປິດເທີມໃນເດືອນ 6 ພີ່ນ້ອງ ເດືອນ 6 ຫາເດືອນ 8 ເດືອນ 9 ກໍເລີ່ມເປີດເທີມໃໝ່. ສະນັ້ນ ປິດເທີມກໍມາເຮັດໄຮ່ເຮັດນາເຮັດສວນເດ້ ຊ່ວງຮຽນຢູ່ມັດທະຍົມ ກໍມານອນເຝົ້າກ້າຢູ່ຖຽງນາຫັ້ນລະພີ່ນ້ອງ ເພາະວ່າຕະກີ້ບໍ່ທັນໄດ້ມີຮົ້ວເດ້ ບໍ່ໄດ້ອ້ອມຮົ້ວໄວ້ ມີແຕ່ຕື່ນເຊົ້າມາກໍມາເຝົ້າກ້າ ຄືຕີ 5 ແມ່ນໄດ້ອອກຮອດນາເດ້ພີ່ນ້ອງ ເພາະວ່າເພິ່ນຈະປ່ອຍງົວເດ້ ເພິ່ນຈະປ່ອຍງົວອອກມາ ເພາະວ່າບໍ່ໄດ້ຂັງ ບາງຄົນກໍຂັງ ບາງຄົນກໍບໍ່ໄດ້ຂັງໄວ້ ເຮົາກໍຕ້ອງອອກມາກ່ອນງົວ ຊັ້ນກ້າບໍ່ເຫຼືອເດ້ ເພາະວ່າງົວຊິຮັບປະທານເປັນອາຫານເຊົ້າກ່ອນ. ບາງມື້ເຮົາກໍນອນຫຼັບ ຫຼັບຈົນບໍ່ຮູ້ເມື່ອ ງົວນຳມາລັກກິນກ້າຈົນເບິດ ກໍຖືກແມ່ຮ້າຍ ກໍຫຼາຍເທື່ອ. ຄິດຮອດເນາະພີ່ນ້ອງ ຕອນຍັງນ້ອຍ ມາເຝົ້າກ້າກັບນ້ອງກັບນຸ່ງ ໂອ້ ກໍມ່ວນເລີຍເນາະພີ່ນ້ອງ. ແຕ່ວ່າດຽວນີ້ກະຍຸກປ່ຽນສະໄໝປ່ຽນ ແຕ່ວ່າກໍຍັງຮັກສາຄວາມເກົ່າຄວາມເດີມໄວ້ ກໍຄືເຮັດໄຮ່ໄຖນາ ຫວ່ານກ້າ ກ່ຽວເຂົ້າຄືເກົ່າ. ດຽວຖ້າຝົນຕົກມາຈັກໜ່ອຍກໍຊິໄດ້ດຳນາແຫຼະພີ່ນ້ອງ ອີກບໍ່ດົນ ອີກບໍ່ດົນ. ໂອ້ ສ່ວນຖຽງນານັ້ນຈະເປັນຖຽງນາຂອງນ້າສາວບ່າວວົງເອງພີ່ນ້ອງ ກໍຄືນ້ອງຂອງແມ່ ກໍຄືແມ່ຂອງນ້ອງທີ່ເພິ່ນເປີດຮ້ານຂາຍເສື້ອຜ້າ ທີ່ບ່າວວົງໄປຊື້ເສື້ອຊ່ອຍເພິ່ນຫວ່າງເຊົ້ານີ້ຫັ້ນລະພີ່ນ້ອງ. ຫັ້ນແຫຼະນາເພິ່ນ ເພິ່ນກໍຫວ່ານຫຼາຍພີ່ນ້ອງ ແຕ່ເພິ່ນກໍໃຊ້ຮົ້ວອ້ອມໄວ້ ເພິ່ນກໍເລີຍບໍ່ໄດ້ອອກມາເຝົ້າ. ເລື່ອງສະໄໝຍັງນ້ອຍລະຄິດຮອດ ເພາະວ່າແຕ່ກ່ອນນະ ເວລາດຳນານັ້ນ ແຖວນີ້ນັ້ນປາຫຼາຍເດ້ພີ່ນ້ອງ ປາເພິ່ນຂຶ້ນມາວາງໄຂ່ຢູ່ແຖວໄຮ່ນາ. ແຕ່ກີ້ບໍ່ຄືແບບນີ້ເດ້ ນ້ຳຊິເຕັມໄຮ່ເຕັມຄັນຕັ້ງແຕ່ຫົວປີພຸ້ນນະ. ຊ່ວງດຳນາກໍປາ ຕອນຂ້ານນາກໍປາກໍດີ້ນບັກຫຼາຍໆໜຶ່ງ ພາກັນແລ່ນຈັບປາກັບອ້າຍກັບພໍ່. ເອີຍ ມີຄວາມສຸກຂະໜາດ. ແຕ່ດຽວນີ້ກໍບໍ່ມີແລ້ວ. ເອີຍ ຄິດຮອດສະໄໝຍັງນ້ອຍ ສະໄໝຍັງເດັກ ຢູ່ໄຮ່ຢູ່ນາກໍມີຄວາມສຸກເດ້. ຕອນນີ້ກໍເຂົາເຈົ້າກໍໄປເຕີບໂຕສ້າງຄອບຄົວເບິດແລ້ວ ເຮົາກໍໃຫຍ່ເປັນຜູ້ໃຫຍ່ແລ້ວ ກໍບໍ່ຄືເກົ່າເນາະພີ່ນ້ອງ. ເຮົາກໍມີໜ້າທີ່ພາລະໃຜມັນ. ໂອ້ຍ ສະຫວັນແດດຍັງບໍ່ເຊົາ. ນີ້ຄືນາໄຮ່ໃຫຍ່ສຸດຂອງນາບ່າວວົງພີ່ນ້ອງ ໃຫຍ່ສຸດເດ້ນີ້ ເດ້ ໃຫຍ່ສຸດເດ້ນີ້ພີ່ນ້ອງ. ຜົມກະສີປະງອງປະງາງຢູ່ ມີຢູ່ສາມໄຮ່ທີ່ໃຫຍ່ທີ່ສຸດ ກັນນັ້ນກະມາລັອກປອກແປກເດ້ ບໍ່ໃຫຍ່. ບໍ່ແນ່ປີໜ້າອາດຊິໄດ້ປັບເປັນໄຮ່ໃຫຍ່ ແລ້ວກະຫວ່ານເອົາ ລອງເບິ່ງ ຄັນບໍ່ລອງກະບໍ່ຮູ້ເນາະພີ່ນ້ອງ ເພາະວ່າແຖວນີ້ຍັງບໍ່ເຄີຍຫວ່ານຈັກເທື່ອ ນາທົ່ງ ບໍ່ໄດ້ຫວ່ານ ມີແຕ່ດຳເອົາ. ດຽວຖ້າມັນຮົ່ມຈັກໜ່ອຍ ຊິເລາະຫາຂຸດຈິລໍ ພໍໄດ້ມາຂົ້ວປົ່ນກິນກັບໜໍ່ໄມ້ຕົ້ມ. ເອົ້າ ໜໍ່ໄມ້ຕົ້ມອີກແລ້ວ. ໂອ້ຍ ແສງແດດ. ເດ້ ຄວາຍຈິລໍກໍຫຼາຍຢູ່ເດ້ພີ່ນ້ອງ. ດຽວຈັກໜ່ອຍບ່າວວົງຊິເອົາສຽມມາຂຸດເອົາຈິລໍມາຂົ້ວ ນີ້. ຂ້າມໄປນີ້ຈະເປັນນາຂອງປ້າບ່າວວົງ. ເອົ້າ ຄວາຍຈູຈີກໍມີເດ້. ເບິ່ງ ເບິ່ງ ເບິ່ງເຊັກກ່ອນວ່າມີຫຼືບໍ່ມີ. ຍັງຢູ່ບໍ່ນໍ? ໜ້າຈະມີຢູ່ພີ່ນ້ອງ. ດຽວບ່າວວົງຊິມາຂຸດເອົາມາຂົ້ວກິນແລງ. ພາວະນາໃຫ້ຝົນຕົກລົງມາ. ຕົກມາໄວກໍໄດ້ດຳນາໄວເດ້, ຕົກຊ້າກໍໄດ້ດຳຊ້າ. ກໍຄືວ່າ ຄືເພິ່ນວ່າພີ່ນ້ອງ ແປດສອງຫົນ ປີນີ້ໜ້າຈະແລ້ງ ແລ້ງ ແລ້ງແລ້ວລະ ບໍ່ຕ້ອງໜ້າຈະ ຂະໜາດເດືອນ 7 ແລ້ວພີ່ນ້ອງ ເດືອນ 7 ລາວກະຝົນຍັງບໍ່ຕົກ ກະລຸ້ນກັນໄປວ່າເພິ່ນຊິຕົກມື້ໃດ. ໂອເຄພີ່ນ້ອງ ບ່າວວົງກະຊິໄດ້ເກັບພາບບັນຍາກາດທົ່ງນາໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກະຂໍຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມ ຄອມເມັນ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວວົງຕະຫຼອດມາ. ບ່າວວົງກະ ໂອ້ ມີຄວາມສຸກເດ້ພີ່ນ້ອງ ກະມີກຳລັງໃຈຖ່າຍຄລິບຕໍ່ໄປ ຖ່າຍຄລິບໃຫ້ພີ່ນ້ອງເບິ່ງທົ່ງໄຮ່ທົ່ງນາ. ກະດີໃຈເລີຍ ກະດີໃຈບໍ່ເຊົາທີ່ເອື້ອຍເພິ່ນຊັບພອດ ກະຄືຊື້ໂທລະສັບໃຫ້ບ່າວວົງ ບ່າວວົງກະຂອບຄຸນເພິ່ນຫຼາຍໆ ຄັບ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າ. ສະບາຍດີ ໄປແລ້ວ.